ໂອເຄ ເຮົາມາເບິ່ງອໍເດີ BTC ເຮົາເນາະ ວ່າມັນຊິ TP ໄດ້ບໍ່. ກະຕ້ອງການໃຫ້ມັນຂຶ້ນ TP ນະ ມັນຄ່ອນຂ້າງງາມ ກຣາຟຄ່ອນຂ້າງງາມ ແລ້ວເຮົາກໍເຂົ້າຄ່ອນຂ້າງທີ່ຈະແບບວ່າ ເຮົາໄລ່ລາຄາມັນຕັ້ງແຕ່ລຸ່ມຂຶ້ນໄປ. TP ໄດ້ບໍ່? TP ໄດ້ບໍ່? TP ໄດ້ບໍ່? ໜ້ອຍດຽວ ໜ້ອຍດຽວ ຂຶ້ນໄປ ບູມ. ມີໂອກາດຫຼາຍເນາະ TP ເນາະ. ໂອ້ ຂຶ້ນໂຄດແຮງ ເມື່ອກີ້ນີ້ອັດວິດີໂອບໍ່ທັນ ກໍເຝົ້າເບິ່ງກຣາຟ. ໂອເຄ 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 ດຽວສົ່ງໃຫ້ໝູ່ເບິ່ງກ່ອນ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອີກໜ້ອຍດຽວເນາະ TP ເນາະ ອີກໜ້ອຍດຽວ. ຄ່ອນຂ້າງທີ່ຈະໝັ້ນໃຈວ່າ TP ໄດ້ເນາະ. Let's go bro, let's go. ຂຶ້ນໄດ້ບໍ່? ອີກໜ້ອຍດຽວເນາະ ອີກໜ້ອຍດຽວ. ເຮົາເທຣດຈາກ 46 ຫຼຽນເນາະ ໄປທີ່ 400 500 ຫຼຽນ. ຂອງແທ້ໂຕນີ້ ມັນບໍ່ແມ່ນແນວຕິ ເທຣດຈັ່ງຊີ້ນະ. ຍັງໜ້ອຍດຽວນະ ຍັງໜ້ອຍດຽວຊິ TP ເນາະ ແຕ່ວ່າມັນກໍບໍ່ TP ໃຫ້ເຮົາ. ມັນ TP ແລ້ວນີ້ຫວ່າ ມັນ TP ແລ້ວເນາະ ບາງອໍເດີ ບາງອໍເດີ. ເຫັນບໍ່ໂຕນີ້? ໂອເຄ ອັນນີ້ກໍຈະເປັນການເທຣດໂຊນຂາວເນາະ ໂຊນຂາວ CPI ແຕ່ວ່າແຕ່ລະອໍເດີເຮົາມີ SL ໝົດແລ້ວເນາະ ເພາະວ່າເຮົາກໍໄດ້ປິດກ່ອນໜ້ານັ້ນຫຼາຍອໍເດີເຕີບເນາະ ເພາະວ່າເຮົາກໍຢ້ານຂ່າວເດ້ ແຕ່ວ່າຂ່າວອອກມາຄ່ອນຂ້າງດີເນາະ ມັນເຮັດໃຫ້ທອງຄຳລົງໄດ້ຕາມຄາດການເນາະ ແຕ່ບໍ່ຮູ້ມັນຈະລົງມາໄດ້ບໍ່. ສ່ວນ BTC ເຮົາຖືຢູ່ສອງອໍເດີນະ 0.01 ບໍ່ຖືຫຼາຍ ດຽວຕຸຍ ມັນແລ່ນແຮງເວີຍ BTC ຊ່ວງນີ້ ດຽວຕຸຍ ດຽວຕຸຍ ແນ່ຈິງກໍພຸ້ນແຫຼະ ຂຶ້ນໄປ ຂຶ້ນເທິງພີ້ ປະມານນີ້ເລີຍ ຈະລົງມາໄດ້ບໍ່? ເຮົາມີ SL ທຸກອໍເດີແລ້ວເນາະ ເຮົາບໍ່ຢ້ານເນາະ ທອງຄຳເຮົາກໍບໍ່ຢ້ານ BTC ເຮົາກໍບໍ່ຢ້ານ ປະມານນີ້ແຫຼະ ປ່ອຍມັນ ດຽວໄປເບິ່ງຫຼັງຂ່າວ. ໂອເຄ ນີ້ກໍຈະເປັນຫຼັງຂ່າວເນາະ ເພາະວ່າຂ່າວມັນບໍ່ຄ່ອຍແຮງມື້ນີ້ເນາະ ຂ່າວມັນ ມັນຈັ່ງໃດບຸແຫຼະ ຂ່າວມັນອອກມາດີເດ້ ມັນໂດລາແຂງຄ່າ ທອງຄຳກໍຊິລົງຕາມ ແຕ່ວ່າມັນດິວຂຶ້ນໄປແລ້ວມັນກໍທຸບລົງມາ ແທ່ງຕໍ່ມາແລ້ວກໍທຸບລົງມາ ແຕ່ວ່າເຮົາເຊລໄວ້ເນາະ ເຮົາປິດຫຼາຍອໍເດີຢູ່ມື້ນີ້ ເຮົາປິດ ເຫັນບໍ່? ໂອ້ໂຫ ເລີ່ມເລີຍ ອັນນີ້ເພາະວ່າມັນມີແນວໂນ້ມວ່າ PA ມັນກຳລັງຊິລົງ ກຳລັງມີວອລຸ່ມຫຼາຍ ກໍເລີຍເຊລແບບເລີ່ມເລີຍຕົງນີ້ ກໍເລີຍປິດພ້ອມອໍເດີທີ່ເຊລກັບຂ່າວພວກນີ້ ອໍເດີທີ່ເຊລກັບຂ່າວ ກໍເລີຍປິດມັນຊະ ປິດພ້ອມກັນເລີຍ ກະບວກຢູ່ໜ້ອຍໜຶ່ງ. BTC ເຮົາກໍ ໂອ້ໂຫ ອຸ້ຍ ປິວໄປທາງຄານ ເສຍດາຍຂະໜາດ ມັນລີບປິດໂພດນະ BTC ນີ້ ເພາະວ່າຢ້ານນະ ມັນຢ້ານຂ່າວນີ້ TP ເຮົາກໍຕັ້ງໄວ້ຢູ່ນີ້ ຢູ່ປະມານ 90,000 90,000 ແລ້ວກໍຢູ່ພີ້ເດ້ ອໍເດີໜຶ່ງ ແລ້ວກໍຢູ່ແຖວນີ້ເດ້ ອັນນີ້ເຮົາໄປປິດແຖວນີ້ ເພາະວ່າມັນນິ່ງຢູ່ແຖວນີ້ ແຖວແນວຕ້ານນີ້ ມັນນິ່ງແຖວນີ້ ເຮົາກໍເລີຍປິດແມ່ງຊະວ່າ ປິດປຶບ ຂຶ້ນປັບເລີຍ ໂອ້ໂຫ ແມ່ນຊະເຫຼືອເກີນ ງຶດຫຼາຍວ່າ ແຕ່ກໍບໍ່ເປັນຫຍັງເນາະ ເຮົາກຳໄລຫຼາຍລະ ຊິແຕະ 1,000 ຫຼຽນແລ້ວນີ້ ເຮົາຈາກເທົ່າໃດ 46 ຫຼຽນເນາະ ເຮົາເຕີມຢູ່ 46 ຫຼຽນມື້ນີ້ ມັນບໍ່ແມ່ນເຮົາເຕີມ ມັນເງິນຄ່າຄອມມິດຊັນເຮົາ ຈາກການເທຣດ ເຮົາສະສົມໄວ້ດົນແລ້ວແຫຼະ ເປັນ 2-3 ເດືອນ ເຮົາເອົາມາປັ່ນຫຼິ້ນເນາະ ກະມັນພ້ອມບວກ ມັນກໍເລີຍບວກຫຼາຍ ໂອເວີເທຣດ ກະບໍ່ແນະນຳໃຫ້ຮຽນຕາມເນາະ ຖ້າພາດຄືຈົບເລີຍແຫຼະ. ແຕ່ເຮົາຍັງລຸ້ນທອງຢູ່ເນາະ ເຮົາຍັງມອງວ່າມັນຄ່ອນຂ້າງງາມນະ ເທຣນຂາລົງນີ້ນະ ເຫັນບໍ່ ມັນຢ້ຳຫຼາຍລອບແລ້ວໂຕນີ້ ແລະມັນຫາກະລົງລອບທີໜຶ່ງ ລອບທີສອງ ລອບທີສາມ ມັນຕ້ອງມາລອບທີສາມນີ້ ມັນຕ້ອງມາ ຖ້າມັນບໍ່ລົງຫຼຸດນີ້ ມັນຕ້ອງມາເຮັດໄສ້ແຖວນີ້ແນ່ນອນເນາະ ແລ້ວມັນກໍຈະລົງມາ TP ເຮົາ ໜ້າຈະແຕະ 1,000 ຫຼຽນໄດ້ຢູ່ມື້ນີ້. ມັນຖ້າແທ່ງແບບນີ້ ຈົບແບບນີ້ ແທ່ງຕໍ່ໄປນີ້ກໍໜ້າຈະ TP ໄດ້ຢູ່ເນາະ. ຖ້າມັນບໍ່ຜ່ານນີ້ ເຮົາກໍຖ້າບາຍຢູ່ນີ້ປຶບ ປິວ ອາດຈະເປັນເທຣນກັບໂຕແລ້ວ ແຕ່ບໍ່ ຫຼືວ່າອາດຈະດິ່ງລົງມາ ເພາະວ່າ MACD ມັນຍັງບໍ່ຕັດເນາະທຸກຄົນ. ມັນຕັດແຕ່ສ່ວນໜ້ອຍຊື່ໆ ມັນຕັດແຕ່ເວບໜຶ່ງນີ້ ເວບໜຶ່ງ ເວບໜຶ່ງຢູ່ນີ້ ເວບໜຶ່ງນີ້ ເວບໜຶ່ງ ເວບສອງນີ້ ເວບສາມຕົວລຸ່ມນີ້ ຂຶ້ນມາລົງມາປຶບ ຖ້າບໍ່ຜ່ານເຮົາຄ່ອຍບາຍຂຶ້ນໄປເນາະ ຖ້າຜ່ານເຮົາກໍ follow sell ໄປເລີຍ. ແຕ່ຄົນທົ່ວໂລກນີ້ເຂົາມອງ sell ແລ້ວເນາະ ເພາະວ່າ time frame ໃຫຍ່ນີ້ ເຂົາມອງໄລຍະໃຫຍ່ time frame week ມັນກໍຈະມອງ ເພາະວ່າມັນເປັນເທຣນຂາລົງຊັດເຈນເນາະ. day ເດ້ ເຮົາລອງມາເບິ່ງ day ເບິ່ງ day ກໍຊັດເຈນນະ ຂາລົງ ມັນຫຼຸດແລ້ວເນາະ day ເນາະ ພີ້ແຫຼະ. ແຕ່ວ່າ ໂອ້ໂຫ ເຮົາມາ TP ຢູ່ພີ້ໄດ້ບໍ່? ເພາະວ່າ swing trade ເລີຍນີ້ນະ. ເຮົາຕ້ອງຖືຈັກສອງອໍເດີໄດ້ບໍ່ນີ້? ຖ້າມັນຫຼຸດ day ນີ້ ຖ້າມັນຫຼຸດນີ້ ເພາະວ່າຄົນນີ້ເຂົາມອງ time frame ແບບນີ້ແຫຼະ. ເຮົາລອງຈັກສາມອໍເດີເນາະ ເຮົາຖືໄວ້ ເຫຼືອນັ້ນກໍລົງມາ TP ເຮົາຊິປິດ. ແຕະ 1000 ຫຼຽນແລ້ວເນາະ ເຮົາຈະບໍ່ປິດເນາະ ເຮົາຈະບໍ່ປິດ ຫຼືວ່າຈະຈ້ວງສອງອໍເດີນີ້ບໍ່ດີບໍ່? ເພາະວ່າທະຍອຍປິດແລ້ວກໍດີຄືກັນເດ້ ເພາະວ່າຖ້າເຮົາບໍ່ປິດນີ້ ມັນກັບມາຕິດລົບຊີ້ ມັນເປັນອີ່ຫຍັງທີ່ອາລົມເສຍຂະໜາດ. ໂອເຄ ກໍປະມານນີ້ເນາະ. ຫຼັງຈາກນີ້ກໍຣັນຕໍ່ໄປ ທະລຸໄດ້ບໍ່ລູກພໍ່? ໂຫຍ ມັນໄກເຕີບເດ້ນີ້ນະ. ຖ້າທອງຄຳມັນຫຼຸດໂຕນີ້ໄດ້ນີ້ ມັນລົງມາຍາວແລ້ວເດ້. ຖ້າມັນບໍ່ຫຼຸດ ມັນກໍຈະຖິ້ມໃສ່ແຖວນີ້ນີ້ແຫຼະ. ຖ້າມັນຫຼຸດ ມັນກໍດິ່ງລົງເຫວພີ້ແຫຼະ. ແຕ່ກໍຊົງມັນມາແລ້ວເນາະ ຊົງມັນນະ.